ຮັລໂຫຼ ສະບາຍດີທຸກຄົນ. ມື້ນີ້ແມ່ນທາງບໍລິສັດເພິ່ນຈະມາມອບບ້ານແລ້ວເນາະທຸກຄົນເນາະ, ກໍເລີຍວ່າມາລໍຖ້າເພິ່ນຢູ່ນີ້ເນາະ. ບ້ານເຮົາກໍຖືວ່າຕົວບ້ານ ພາຍໃນບ້ານເນາະ, ການກໍ່ສ້າງບ້ານຕາມສັນຍາທັງໝົດ ຖືວ່າມື້ນີ້ແລ້ວ 100% ແລ້ວເນາະ. ຍັງແຕ່ວຽກອື່ນໆ ແມ່ນວຽກພວກເຮົາຮັບຜິດຊອບເອງ ເຊັ່ນວ່າເທພື້ນ ເທພື້ນຈັ່ງຊີ້ເນາະ, ເທພື້ນ ແລ້ວກະເຮັດສວນຫຍັງຕ່າງໆຫັ້ນນະ, ປູກຫຍ້າປູກຫຍັງ ແມ່ນເຮົາຈະຮັບຜິດຊອບເອງເນາະ. ສຳລັບບໍລິສັດແມ່ນເຂົາເຈົ້າສຳເລັດໜ້າທີ່ແລ້ວເນາະ, ວຽກໂຄງສ້າງ ວຽກຕົບແຕ່ງພາຍໃນພາຍນອກເນາະທຸກຄົນເນາະ. ອັນນີ້ກໍຖືວ່າມື້ນີ້ເປັນມື້ທີ່ເພິ່ນຈະມາມອບບ້ານໃຫ້ເຮົາແລ້ວເນາະທຸກຄົນ. ໂອ້ ສະບາຍດີ ສະບາຍດີ ສະບາຍດີ. ທີມງານບໍລິສັດເພິ່ນຊິມາມອບບ້ານເຮົາມື້ນີ້. ເປັນສັນຍານທີ່ດີເດ້ນີ້. ໂດຍ ຝົນຊິຕົກ. ເອີ ສະບາຍດີ. ແນ່ ຫົວໜ້າເພິ່ນມາເອງ, ຄິດວ່າຫົວໜ້າບໍ່ໄດ້ມາເນາະ. ວ່າ ໂອ້ ເພິ່ນຊິມາໄດ້ບໍ່ ມື້ນີ້ເພິ່ນມີວຽກມອບຫຼາຍຫຼັງ. ເອີ ຜ່ານກໍຈະມາເບິ່ງເຮືອນກໍໄດ້. ບໍ່? ງາມຫຼາຍ. ແມ່ນ ມັກຫຼາຍ ທຸກຫຼັງເລີຍ. ແມ່ນ ຄືນຳເຈົ້າຂອງນີ້ນະ. ນະ ອັນນີ້ມັນເຂົ້າກັນເລີຍເດ້ເນາະ. ເຮືອນງາມທີ່ບໍ່ໄດ້ຂຶ້ນນຳເຮົາໄດ໋, ເຮືອນງາມທີ່ຂຶ້ນ ເວລາຂຶ້ນກັບບໍລິສັດແນ່ແຫຼະເນາະ. ເອື້ອຍເລືອກວັດສະດຸງາມ. ເຮົາກໍເຮັດເຕັມທີ່. ເອີ ຈິງໆ ແລ້ວກໍເຈົ້າຂອງເຮືອນເປັນຄົນເລືອກ. ຖືວ່າເຮືອນຂອງພວກເຮົາກໍກຳລັງຈະໄດ້ຮັບການມອບຮັບກັນມື້ນີ້ແລ້ວເນາະທຸກຄົນເນາະ. ອັນທາງດ້ານຫຼັງບ້ານເນາະ ທີ່ພວກເຮົາກໍຍັງຊິເຮັດເຮືອນຄົວນອກອີກເນາະ, ເພາະວ່າເພື່ອຄວາມສະດວກສະບາຍໃຫ້ແກ່ຜູ້ຢູ່ອາໄສຫັ້ນແຫຼະເນາະ. ປ້ຳນ້ຳກໍຖືວ່າຕິດຕັ້ງໄປແລ້ວເນາະ. ຊິພາຍ່າງອ້ອມໆເບິ່ງເດີ ພາຍໃນທາງດ້ານຫຼັງຂອງເຮືອນເນາະ. ດຽວນີ້ກໍປະມານນີ້ແລ້ວເນາະທຸກຄົນເນາະ. ວັນນີ້ເພິ່ນກໍຊິມາມອບແລ້ວ. ອັນນີ້ກໍຈະດູທາງດ້ານຫຼັງ. ອັນນີ້ກໍຈະເປັນທາງດ້ານຂ້າງຂອງຕົວບ້ານເນາະ. ສີນີ້ແມ່ນເລືອກເອງເນາະທຸກຄົນ. ຄັນຊິເອົາສີຂາວສົດໆແທ້ມັນກໍໜ້າເບື່ອນະ, ກໍເລີຍປ່ຽນມາເປັນສີແບບນີ້ເນາະທຸກຄົນເນາະ. ອັນນີ້ກໍດ້ານຂ້າງເນາະ. ອັນນີ້ກໍທາງດ້ານໜ້າເນາະທຸກຄົນເນາະ. ດຽວຊິເທພື້ນດ້ານໜ້າ ແລ້ວກໍຕົວນີ້ກໍຈະເທ ຈະປູກຫຍ້າເນາະ ແລະ ຕົວນີ້ກໍຈະປູກຫຍ້າທາງດ້ານຂ້າງ, ຂ້າງໜຶ່ງປູກຫຍ້າ ຂ້າງໜຶ່ງກໍຈະເປັນເທພື້ນແບບເທພື້ນພິມລາຍເນາະ. ໂອເຄ ມື້ນີ້ກໍສຳເລັດແລ້ວເນາະທຸກຄົນ. ໃຊ້ເວລາໄປປະມານເກືອບປີເລີຍເນາະທຸກຄົນເນາະ ຈຶ່ງຄ່ອຍສາມາດສຳເລັດລົງ. ໃນທີ່ສຸດກໍມື້ນີ້ກໍສຳເລັດລົງແລ້ວເນາະ. ຕອນນີ້ກໍຊິພາໄປເບິ່ງ ອັນນີ້ເປັນບ້ານຫຼັງທີສາມເນາະທຸກຄົນ. ຂ້ອຍມາທີ່ຫຼັງທີສາມກ່ອນເນາະ ມັນຢູ່ແຄມທົ່ງນາເລີຍເນາະ. ອັນນີ້ກໍເປັນບໍລິເວນໜ້າບ້ານ ມີຮົ້ວເຫຼັກເນາະ ມີຮົ້ວເຫຼັກ ທາສີຂາວສວຍງາມເລີຍເນາະທຸກຄົນເນາະ. ນຳວ່າເອົາໂຕະມາ ໂຕະກິນກາເຟມານັ່ງລະບຽງຕອນເຊົ້າ ພໍດີເລີຍເນາະ. ເບິ່ງທຳອິດຄືວ່ານ້ອຍ ມັນນ້ອຍແຫຼະ ບັດນີ້ ໂອ້ ບັດມັນແລ້ວລະບໍ່ໄດ້ນ້ອຍເລີຍ. ຖ້າແມ່ນນ້ອງລະເອົາສາດມາປູ ຖ້າແມ່ນນ້ອງລະນັ່ງເອົາກະໂຕະມາລະຕຳບັກຫຸ່ງ ເນາະ. ເອີ ຄັກເລີຍ. ຊິໃສ່ເປັນເຮັດເຮືອນຄົວທາງນອກ ທາງນອກເອົາ ຄົວທາງໃນໃຫ້ອົບແຕ່ຄົວ ແຕ່ວ່າຄັນຝຣັ່ງກໍຄືເກົ່າຫັ້ນແຫຼະ ເຂົາເຈົ້າບໍ່ໄດ້ມັກອອກນອກເດ້. ອາຫານເຂົາເຈົ້າກໍບໍ່ໄດ້ເໝັນ ຄັນຝຣັ່ງ. ແມ່ນໆໆ ເບິ່ງເພິ່ນເຮັດຫຍັງອັນນີ້. It's just really quiet. A lot of people was anti, they're not anti on AI, but I see, well, when the technology is coming, you use it. Yeah, you improve it. Yeah. I was always a bit skeptical about it, but what Nini's been able to show me. ແລ້ວກໍຕໍ່ໄປກໍຈະເປັນຫຼັງທີສອງເນາະ ຫຼັງທີສອງຢູ່ແປະໆກັນນີ້ເລີຍເນາະທຸກຄົນ. ຕອນນີ້ຊ່າງແອກໍກຳລັງມາຕິດຕັ້ງແອເນາະ. ມາຕິດຕັ້ງແອກັນ ແລ້ວຕອນນີ້ກໍມີການທົດສອບທຸກຢ່າງເນາະ ທົດສອບທຸກຢ່າງເລີຍເນາະ. ນີ້ ຕົວນັ້ນກໍຈະເປັນບ້ານໃນຝັນຂອງເຮົາເນາະ ຢູ່ໃກ້ກັນເລີຍເນາະທຸກຄົນເນາະ. ອັນນີ້ກໍຈະເປັນບ້ານຫຼັງທີສອງເນາະທຸກຄົນເນາະ. ນີ້ຫຼັງທີສອງກໍປະມານນີ້ເລີຍເນາະ. ຕອນນີ້ເພິ່ນກໍກຳລັງກຽມເອົາແອເຂົ້າຄົບທຸກຫ້ອງເລີຍເດີ. ຜູ້ໃດມາຢູ່ທີ່ນີ້ບໍ່ຕ້ອງກັງວົນເລື່ອງຄວາມຮ້ອນ ເພາະວ່າພວກເຮົາໄດ້ແອໃຫ້ຄົບທຸກຫ້ອງເລີຍ. ເຂົ້າມາບໍລິເວນດ້ານໃນກໍຈະເປັນປະມານນີ້ເນາະ ລຽບຮ້ອຍ ບໍ່ເປັນຫຍັງເນາະ. ອັນນີ້ກໍເປັນຫ້ອງນອນທີສອງ ທີສາມ ເຮືອນຄົນນີ້ຈະມີ ປົດແວ່ນຄົນໜຶ່ງ ເພາະມັນເມື່ອຍແລ້ວເນາະ. ບ້ານຫຼັງນີ້ກໍຈະມີສາມຫ້ອງນອນເນາະທຸກຄົນເນາະ. ນັ້ນກໍຄືຫຼັງທີສອງເນາະ ຄືກັນ ຫຼັງທີສອງກັບຫຼັງທີສາມ ແມ່ນພວກເຮົາຈະເຮັດແບບຄືກັນເລີຍເນາະ. ຕອນນີ້ຊິຍ່າງໄປທີ່ຫຼັງທີໜຶ່ງເນາະ. ອັນນີ້ຫຼັງທີໜຶ່ງ. ຕອນນີ້ທາງບໍລິສັດມາແລ້ວເນາະ ພວກເຮົາຊິເຂົ້າໄປທາງດ້ານໃນເຮືອນກັນເນາະ ໄປເບິ່ງຄວາມຈິງ ແລ້ວກະກວດກັນແຫຼະ ຕັ້ງແຕ່ວານນີ້ແລ້ວເນາະ. ແມ່ນ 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 Never leave you. ບໍ່ແມ່ນລູກຄ້າກໍໄປ ມື້ນີ້ກໍໄດ້ໄປລູກຄ້າກ່ອນ ແລ້ວກໍແລ້ວຄືຕໍ່ມາໄປຄືອື່ນ. ໂອເຄ ກໍມີແຕ່ປະມານ ຫວັງວ່າຊິບໍ່ມີເຫດການເກີດຂຶ້ນອີກ. ມັນບໍ່ຮົ່ວແລ້ວ ມັນບໍ່ມີຫຍັງຮົ່ວແລ້ວ ເພາະວ່າອັນນີ້ມັນເທສມາຫຼາຍຝົນແລ້ວເດ້ ມັນບໍ່ມີຫຍັງ ກໍຖືວ່າຜ່ານ. ຄັນບໍ່ມີຝົນນີ້ຊິໄດ້ໃຫ້ເອົາລົດນ້ຳມາ ອັນນັ້ນປະມານເດືອນໜ້າ I have got doors so smooth. ເຊັນສັນຍາ Just how solid paper, you know, and how smooth and easily they cook. It is very good, very good, yeah. Hung very well, the door. Thank you. I appreciate it. Yeah. ຂອບໃຈຫຼາຍໆ ເຮັດເຮືອນງາມໃຫ້. ໂອເຄ ໃນຫົວໜ້າເພິ່ນມາເບິ່ງເອງ. ໃສ່ໄປແລ້ວ ແລ້ວກະຕົວໃດມັນມີບັນຫາກໍແຈ້ງທາງບໍລິສັດ ຕົວນີ້ຄ້ຳປະກັນ ເພິ່ນຄ້ຳປະກັນ ປີໜຶ່ງ 1 ປີເນາະ. ຫຍັງບໍ່ຄັກບໍ່ແນ່ກະເພິ່ນມາສ້ອມມາແຊມໃຫ້. ໂດຍ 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 ເຫັນບໍ່ ບໍລິສັດອາລິສາເດີ ຜູ້ໃດສົນໃຈສ້າງບ້ານສ້າງເຮືອນນະ ຕິດຕໍ່ເພິ່ນໄດ້ໂລດ ບໍລິສັດອາລິສາ. ເອົາລະເນາະທຸກຄົນ ຕອນນີ້ກໍຊິມາອັບເດດເດີ ບ້ານພາຍຫຼັງທີ່ວ່າທາງບໍລິສັດເພິ່ນມອບໝາຍໃຫ້ພວກເຮົາແລ້ວເນາະ. ວຽກຕໍ່ໄປເນາະ ກໍຄືນຳເອົາເຟີນິເຈີເຂົ້າ ແລ້ວກໍຊິໄດ້ອະນາໄມເອົາເຟີນິເຈີຕ່າງໆເຂົ້າເນາະ. ອັນນີ້ກໍຈະເປັນຫ້ອງກິນເຂົ້າ ຫຼືວ່າຊິເຮັດເປັນຫ້ອງນອນກໍໄດ້ເນາະ ຫຼືວ່າຊິເຮັດເປັນຫ້ອງກິນເຂົ້າກໍໄດ້ ແລ້ວແຕ່ຄວາມສະດວກຂອງໃຜຂອງມັນເນາະ. ແຕ່ວ່າອັນນີ້ຂ້ອຍຄິດວ່າມັນຫ້ອງນອນຫຼາຍນະ ເຮືອນຫຼັງນີ້ມັນມີສີ່ຫ້ອງນອນພຸ້ນເນາະທຸກຄົນເນາະ. ຂ້ອຍກໍເລີຍວ່າ ຄັນຊັ້ນໂຕະກິນເຂົ້າກໍເອົາໄປໄວ້ໃນຊະຫັ້ນນະ. ແຕ່ວ່າຄັນວ່າບໍ່ຢາກເອົາເຂົ້າໃນຫັ້ນນະ ຄັນຊິເຮັດເປັນຫ້ອງນອນຫັ້ນນະ ຢູ່ໂຊນນີ້ເນາະ ກໍຍັງກວ້າງຂວາງໃຫຍ່ຢູ່ເນາະ ສາມາດຕັ້ງໂຕະກິນເຂົ້າຢູ່ທີ່ນີ້ໄດ້ເນາະ ມີຄົບໃຫ້ໝົດເລີຍເນາະທຸກຄົນເນາະ. ປະມານນີ້ເດີ ແຕ່ວ່າອັນນີ້ບໍ່ທັນໄດ້ຈັດເດ້ນີ້ນະ ບໍ່ທັນໄດ້ຈັດແຈງອີ່ຫຍັງລະອຽດລຽບຮ້ອຍເລີຍ ຮູບພາບຕິດຜະໜັງຫຍັງກໍບໍ່ທັນໄດ້ເຮັດ. ດຽວຊິໃຫ້ເບິ່ງເດີວ່າພາຍຫຼັງທີ່ວ່າເຮົາເອົາເຟີນິເຈີສ່ວນໜຶ່ງເຂົ້າໄປເນາະ ໂຕນີ້ກໍອາດຈະເຮັດເປັນຫ້ອງນອນ ຫຼືວ່າຈະເຮັດເປັນຫ້ອງເຮັດວຽກກໍໄດ້ເນາະທຸກຄົນເນາະ. ແຕ່ວ່າທຸກໆຫ້ອງມີຫ້ອງນ້ຳຕິດໝົດທຸກຫ້ອງເລີຍເດີ. ເອົາເຟີນິເຈີເຂົ້າເນາະ ເປັນຕູ້ເສື້ອຜ້າເນາະ ເປັນຕຽງນອນເນາະ ເສື່ອນອນ ຜ້າຫົ່ມ ໝອນ ແມ່ນຫຍັງຫັ້ນນະ ເຄື່ອງບ່ອນຢູ່ບ່ອນນອນເນາະ. ແລ້ວກໍເຮັດຫ້ອງນ້ຳຫ້ອງໃນ ແຕ່ວ່າຕອນນີ້ຍັງບໍ່ໄດ້ແລ້ວລະອຽດລຽບຮ້ອຍ. ສ້າງບ້ານແບບຄົບວົງຈອນບໍ່ ຫຼືວ່າແບບໃດຫັ້ນນະ ເຫັນບໍ່? ເຮົາກໍເຮັດກໍປະມານນີ້ເນາະທຸກຄົນເນາະ. ອັນນີ້ເຮົາໃສ່ຜ້າກັ້ງໂມລີເນາະ ໃສ່ຜ້າກັ້ງໂມລີເນາະທຸກຄົນເນາະ ເນາະ. ອັນນີ້ຕູ້ເສື້ອຜ້າເຮົາກໍແບບໂມເດີນທັນສະໄໝເລີຍເນາະ. ອັນນີ້ເຫັນບໍ່ ຕູ້ເສື້ອຜ້າຫ້ອງນອນໂຕນີ້ກໍຄືກັນເນາະ ມີສີ່ບານໃຫຍ່ເລີຍ ຈຸໃສ່ເຄື່ອງໄດ້ຈຸໃຈເລີຍເນາະທຸກຄົນເນາະ ເນາະ. ແລ້ວກໍມີຕູ້ຫົວຕຽງໃຫ້ແບບນີ້ເນາະທຸກຄົນ ຈະໄດ້ສະດວກສະບາຍໃນການໃຊ້ຊີວິດຫັ້ນນະ ແບບງ່າຍໆເລີຍເນາະ. ແລ້ວກໍແອມີທຸກຫ້ອງເດີ ແອນະ ເຫັນບໍ່ ແອເຢັນ ເຫັນບໍ່ ຕິດໃຫ້ທຸກຫ້ອງເລີຍທຸກຄົນ ເຫັນບໍ່. ຫ້ອງໂຖງໃຫຍ່ກໍມີແອ ເຮືອນຄົວກໍມີແອເນາະ. ອັນນີ້ຫ້ອງນີ້ກໍມີແອເນາະທຸກຄົນ ຖືວ່າສະດວກສະບາຍຫຼາຍ ແມ້ແຕ່ຖືກະເປົາເຂົ້າມາຢູ່ໄດ້ເລີຍເນາະ ບໍ່ຕ້ອງກັງວົນນຳເຟີນິເຈີ ເຟີນິເຈີອີ່ຫຍັງມັນຍາກເນາະ ຜູ້ຊິໄປຊື້ຢູ່ໃສເນາະ. ຫຼາຍຄົນກໍບໍ່ຮູ້ເດ້ເນາະ ມາຈາກທາງໄກຊິ ຊິໄປຫາຊື້ຢູ່ໃສຈັ່ງຊີ້ເນາະ. ຕູ້ຢອກຕູ້ເຢັນເຮົາມີຄົບໃຫ້ໝົດເລີຍເນາະທຸກຄົນ.